ວ່າເຮົາຖືກໝູ່ເລີຍ ບໍ່ພຽງຍັງຄືເກົ່າ ແຕ່ເວລາມັນຕັດລົງສັກເຄິ່ງໜຶ່ງ 2 ຊົ່ວໂມງຕໍ່ອາທິດ ເພິ່ນຈະເຫຼືອແຕ່ຊົ່ວໂມງດຽວຕໍ່ອາທິດ ເພາະວ່າແບ່ງໄປຮຽນສາຍສິນ ເຮົາກໍແນ່ນອນບໍ່ທັນ ການຮຽນຍໍມາແລ້ວ ແຕ່ວ່າບາງເທື່ອກໍຍັງບໍ່ທັນ ຍ້ອນວ່າເປັນພາບຫຼາຍແທ້ເນາະ ການເງິນ ການບັນຫາເປັນພາບຫຼາຍ ກໍເລີຍເລັ່ງບໍ່ທັນ ບົດປະກາດຈະອອກໃນບົດທີ 1 ບົດ 2 ອອກໃນບົດທີ 1 ບົດທີ 9 ດຽວອາຈານເດີ ຄືໃນນັ້ນ ແລ້ວລະບົບຖ່າຍເທນະ ມັນມີຢູ່ສີ່ອະໄວຍະວະ ໜຶ່ງ ແມ່ນມາພາຍຫຼັງຂັບຖ່າຍນ້ຳປັດສະວະ ສອງ ແມ່ນຜິວໜັງຂັບຖ່າຍນ້ຳເຫື່ອ ສາມ ປອດຂັບຖ່າຍການ ເອົາອາການຫາຍໃຈອອກ ອັນທີສີ່ລະແມ່ນລຳໄສ້ແກ່ ຂັບຖ່າຍສິ່ງເປັນເສດອາຫານ ເປັນອາຈົມ ບາດແລ່ນໆໄປເອົາອອກມາ ມັນກໍຕີກັນ ແຕ່ລະຄົນກໍມີກິນ ແລ້ວກໍມີກິນ ອາຈານວ່າທີ່ ມາຄືນນັ້ນ ສ່ວນບົດທີ 9 ນີ້ ຈະພາກຍົກພາບຢູ່ ບໍ່ມີຢູ່ ເພື່ອວ່າອອກຕົນເຕັມບົດທີ 9 ໄປ ສ່ວນວ່າລະບົບປະສາດໃນບົດທີ 9 ນີ້ ເຮົາຮຽນກ່ຽວກັບລະບົບປະສາດ ຄົນເຮົາມີສູນກາງປະສາດຢູ່ທີ່ສະໝອງ ສະໝອງນີ້ເປັນວ່າສູນກາງປະສາດ ເປັນຜູ້ຄຸມທຸກຢ່າງ ການຈື່ ການຈຳ ການຄົ້ນຄິດ ຢູ່ທີ່ສະໝອງ ມັນຈະມີໃຍປະສາດຕໍ່ມາຫາທຸກພາກສ່ວນຂອງຮ່າງກາຍ. ສະໝອງສັ່ງວ່າກັບບ້ານເຮົາ ເຮົາຄິດເອງ ສະໝອງນີ້ ສະໝອງບໍ່ເຮັດໃຫ້ເຮັດຄຸມໄດ້ໝົດທຸກຢ່າງ. ຄົນເຮົາຈະດີຈະຊົ່ວ ພຶດຕິກຳສະແດງອອກຕ່າງໆ ມັນຂຶ້ນກັບສະໝອງໝົດ. ສິ່ງສຳຄັນ ສະໝອງເສຍແລ້ວ ບໍ່ແປງໄດ້ ທຸກຢ່າງເສຍໄປໝົດ. ຄືຄົນເຮົາບາງຄົນອຸບັດຕິເຫດ ແຂນກຸດຂາຂາດ ແຕ່ສະໝອງຍັງດີນີ້ ດຽວຍັງເປັນຄົນໄດ້ ເປັນຄົນດີໄດ້. ຄັນສະໝອງນີ້ບໍ່ມີຄຸນນະພາບ ເສື່ອມແລ້ວຄົນເຮົາ. ສະໝອງໄປເສື່ອມໄປເປກັນແລ້ວ. ຄົນເບີ ຄົນຈ້າ ຄົນເມືອງ ຄົນເສຍເສັ້ນກໍແມ່ນຂຶ້ນສະໝອງ ເຂົາເສຍເສັ້ນ ສະໝອງເສຍ. ຈະກິນເມື່ອລະກິນ ຈະກິນເມື່ອລະກິນ ສະໝອງຈະແກ່ສົ່ງເມື່ອລະແກ່ ຂຶ້ນສະໝອງຄຸມໝົດ. ສຳຄັນ ເພິ່ນມີລະບົບກະດູກຫໍ່ເອົາໄວ້ໃຫ້ແກ່ນທີ່ສຸດ. ກະດູກຫໍ່ໄວ້ຢູ່ຊ່ວງນັ້ນ ເຈາະຫຍ້າກະທົບຫຍ້າ ບໍ່ລ້າງບໍ່ເປ ຄັນບໍ່ເຮັດໄດ້ລ້າງ ບໍ່ຂີ່ລົດ.